ມື້ນີ້ເຮົາຈະມາແນະນຳວິທີການຖອນເງິນອອກຈາກບັນຊີໂວເລັດເນາະ. ເຊິ່ງເຮົາໄດ້ມີຄລິບກ່ຽວກັບການຖອນເງິນອອກຈາກໂວເລັດໄປຫາໄບແນນນີ້ຫຼາຍຄລິບແລ້ວເນາະ. ແຕ່ວ່ານີ້ເປັນຄລິບລ່າສຸດເນາະ ແລ້ວກະວິທີນີ້ເປັນວິທີທີ່ຈະປະຢັດຄ່າທຳນຽມເນາະ. ເຊິ່ງກ່ອນໜ້ານີ້ເຮົາໄດ້ຄລິບສອນໄປ ເຊິ່ງເຮັດຄລິບສອນໄປ ເຊິ່ງວິທີນັ້ນແມ່ນມັນໄດ້ເສຍຄ່າທຳນຽມຫຼາຍ ເຊິ່ງເຮົາຖອນໄປເກືອບ ເສຍຄ່າທຳນຽມປະມານເກືອບ 5 ຫຼຽນເນາະ. ມາເບິ່ງວິທີນີ້ຈະແມ່ນວິທີໃດ ແມ່ນເຮົາມາຕິດຕາມກັນໄດ້. ໂອເຄ ຫຼັງຈາກທີ່ເຮົາເຂົ້າມາໃນບັນຊີໂວເລັດເຮົາແລ້ວເນາະ ເຮົາຈະເບິ່ງຍອດເງິນອັນນີ້ຢູ່ນີ້ເນາະ. ນີ້ ເງິນເຮົາມີຢູ່ປະມານ 70 ກວ່າຫຼຽນເນາະ. ດຽວເຮົາຈະຖອນອອກ. ວິທີການຖອນແມ່ນເຮົາໄປທີ່ນີ້ ນີ້ ບາຍຄຣິບໂຕ. ໂອເຄ ຄລິກເຂົ້າບາຍຄຣິບໂຕ. ຫຼັງຈາກບາຍຄຣິບໂຕແລ້ວ ມັນຈະມາໜ້ານີ້ເນາະ. ຕໍ່ໄປແມ່ນໃຫ້ເຮົາກອກຂໍ້ມູນຊຸມນີ້ໃຫ້ມັນເຕັມເນາະ. ເຮົາຈະຖອນອອກເບິດເລີຍເນາະ. ຖອນປະມານ 70 ເນາະ. ເອົາໄປເບິດເລີຍ 70.8 ແລ້ວກະໂຕນີ້ນີ້ມັນໃສ່ຈຳນວນເງິນເນາະ ເຮົາໃສ່ໄປແລ້ວລືມບອກໄປ. ແລ້ວຕໍ່ມາແມ່ນເຮົາມາເລືອກໂຕນີ້ເປັນ ນີ້ ເປັນ USDT ເນາະ. ຜ່ານມາແມ່ນເຮົາຈະເລືອກ USDT TRC20 ເນາະ. ນີ້ ຜ່ານມາແມ່ນເຮົາຈະໃຫ້ເລືອກໂຕນີ້ ເຊິ່ງມັນຈະເສຍຄ່າທຳນຽມຫຼາຍເນາະ. ແຕ່ກ່ອນມັນມີແຕ່ 1 ຫຼຽນເນາະ ແຕ່ວ່າດຽວນີ້ບໍ່ແມ່ນແລ້ວ. ນີ້ ຄ່າທຳນຽມເຮົາຕ້ອງເສຍເກືອບ 5 ຫຼຽນ 4.83 ເນາະ. ເຊິ່ງວິທີນີ້ເຮົາບໍ່ເລືອກເນາະ. ສິ່ງທີ່ເຮົາຕ້ອງເຮັດແມ່ນປ່ຽນໂຕນີ້ເນາະ ບໍ່ໃສ່ TRC20 ເນາະ ປ່ຽນເປັນໂຕນີ້ ປ່ຽນເປັນ USDT ນີ້ ໂຕນີ້ເນາະ USDT ນີ້ ໂຕນີ້ເນາະ USDT BEP20 ນີ້ເນາະ ຫຼືວ່າ BSC Binance Smart Chain ນີ້ເນາະ ໂຕນີ້ນີ້ເນາະ. ເຮົາເລືອກໂຕນີ້ບາດນີ້ ນີ້ ຄ່າທຳນຽມຈະເຫັນວ່າມີແຕ່ 1.84 ເນາະ ຫຼຸດລົງມາເປັນເກືອບ 3 ຫຼຽນເນາະ. ຄ່າທຳນຽມແມ່ນຕົກຢູ່ 1.5 ເນາະ ແລ້ວກະບວກຈຳນວນເງິນທີ່ເຮົາອັນນີ້ເນາະ ບວກອີກ 0.50% ຂອງຈຳນວນເງິນທີ່ເຮົາຖອນເນາະ. ແລ້ວກະໂອນຜ່ານທາງນີ້. ດຽວເຮົາລອງເບິ່ງໂຕອື່ນ ຢ້ານວ່າມີໂຕຖືກບໍ່ເນາະ. USDT ERC ໂຕນີ້ກະແຮ່ງເສຍຫຼາຍເນາະ 5 ຫຼຽນນີ້. ໂອເຄ ສິ່ງທີ່ເຮົາຕ້ອງເລືອກແມ່ນແຫຼະ USDT ໂຕນີ້ແຫຼະຖືກສຸດແຫຼະຕອນນີ້ ເສຍຢູ່ປະມານ 1.85 ນີ້ເນາະ 84. ຕໍ່ມາແມ່ນໃສ່ທີ່ຢູ່ເນາະ ທີ່ຢູ່ກະເປົາ. ສຳລັບທີ່ຢູ່ກະເປົາແມ່ນເຮົາໄປເປີດ Binance ເຮົາເນາະ. ໂອເຄ ເປີດໄປ Binance ເນາະ. ແຕ່ທີ່ຢູ່ກະເປົານີ້ມັນຊິ Binance ເນາະ ຈື່ເນາະ ມັນຈະບໍ່ແມ່ນ TRC20 ເລີຍເນາະ ເຮົາຕ້ອງປ່ຽນໃໝ່ ຕ້ອງເລືອກເຂົ້ານີ້ເນາະ ເຂົ້າ Deposit ນີ້ ເປີດ Binance ມາເນາະ. ເອົາ ເລີ່ມໃໝ່ ເປີດ Binance ແລ້ວກະມາທີ່ກະເປົາເຮົານີ້ Wallet ກົດເຂົ້າ Wallet ແລ້ວກະມາທີ່ນີ້ Deposit ຝາກເງິນເນາະ. ຕໍ່ມາແມ່ນໃຫ້ເຮົາເລືອກເປັນ ອັນນີ້ເຮົາເຄີຍຝາກ ມັນຈະຂຶ້ນໃຫ້ຢູ່ແລ້ວເນາະ ນີ້ USDT. ຄັນໃຜບໍ່ຂຶ້ນແມ່ນໃຫ້ຄົ້ນຫາຢູ່ນີ້ເນາະ USDT ນີ້ຈະຂຶ້ນໃຫ້ເຮົາເລືອກນີ້ USDT. ຈາກນັ້ນແມ່ນໃຫ້ເຮົາເລືອກເຄືອຂ່າຍເນາະ ຕ້ອງເລືອກໃຫ້ຕົງເນາະ. ຜ່ານມາແມ່ນເຮົາເລືອກນີ້ ເຊິ່ງມັນແພງເນາະ ເກືອບ 4 ຫຼຽນ ໂອນຜ່ານທາງນີ້. ນີ້ແມ່ນເຮົາເລືອກຕົວນີ້ບາດນີ້. ເອົ້າ ຕົວນີ້ເນາະ ນີ້ ຕົວນີ້ນີ້ຖືກແລ້ວ BEP20 ນີ້ເນາະ BSC ນີ້ເນາະ. ເຮົາກົດເລືອກຕົວນີ້ ກົດປຶບ ຈະຂຶ້ນທີ່ຢູ່ເຮົາເນາະ ນະ ກັອບປີ້ຕົວນີ້ນີ້ໄປເລີຍເດີ ຄລິກໃສ່ນີ້ ກັອບປີ້ ຈາກນັ້ນໄປວາງໃນເມື່ອກີ້ນີ້ເນາະ ວາງໃສ່ນີ້ ວາງເລີຍເນາະ. ເຮີ້ຍ ເຮົາຖອນ 70.80 ເງິນທີ່ເຮົາຈະໄດ້ແມ່ນ 68.96 ເຮົາເສຍຄ່າທຳນຽມໄປຢູ່ 1.84 ເນາະ. ຕົວນີ້ຂຽນຫຼືບໍ່ຂຽນກໍໄດ້ ດຽວລອງຂຽນໃສ່. ກວດສອບເບິ່ງຄວາມຖືກຕ້ອງເນາະ 0xA 0xA 279 ທາງຫຼັງເນາະ 279 ໂອເຄ ຖືກຕ້ອງເລີຍ. ເວລາຄລິກໃສ່ແບບນີ້ຕ້ອງລະວັງເນາະ. ຈັ່ງເຮົາໄປເພີ່ມຕົວໃໝ່ໃສ່ ມັນຈະເປັນບ່ອນໃໝ່ເລີຍເນາະ ຕ້ອງລະວັງ ຕ້ອງກວດສອບດີໆ. ຫຼັງຈາກເຫັນວ່າຖືກຕ້ອງແລ້ວເນາະ ຖອນ 70.8 ແລ້ວເສຍຄ່າທຳນຽມຢູ່ທີ່ 1.84 ແລ້ວກໍເຮົາຈະໄດ້ຮັບນີ້ແມ່ນ 68.96. ຢ່າລືມເນາະ ທີ່ຢູ່ຕົວນີ້ ແຕ່ຜ່ານມາແມ່ນເຮົາໃສ່ TRC20 ຕົວນັ້ນມັນຈະແພງເນາະ ຢ່າງທີ່ເຮົາເຫັນເກືອບ 4-5 ຫຼຽນ ແຕ່ວ່າທາງນີ້ 1.84 ຖືວ່າໄດ້ຫຼຸດຢູ່. ຕໍ່ໄປແມ່ນກົດນີ້ເລີຍເນາະ ຄອນຕິນິວ. ຈາກນີ້ແມ່ນມັນໃຫ້ເຮົາໄປຄອນເຟີມຢູ່ອີເມວເນາະ ໄປຄອນເຟີມຢູ່ອີເມວເຮົາ. ກໍຈະສົ່ງອີເມວອັນນີ້ຄອນເຟີມມາໃຫ້ເຮົາເນາະ ກົດເຂົ້າໄປເລີຍ. ນີ້ ມັນຈະບອກລາຍລະອຽດວ່າເຮົາຖອນເງິນ 70 ຫຼຽນເນາະ ຜ່ານອັນນີ້ເຄືອຂ່າຍ BEP20 ນີ້ເນາະ. ໂອເຄ ຄອນເຟີມເລີຍ. ໂອເຄ ຮຽບຮ້ອຍແລ້ວ. ຈາກນັ້ນແມ່ນເຮົາໄປກົດຄອນເຟີມອີກບາດໜຶ່ງຢູ່ໜ້າວໍເລັດເມື່ອກີ້ນີ້ເນາະ. ໃນໂທລະສັບມັນຈະນີ້ໜ້າສອນກັນເນາະ ແມ່ນເຮົາຕ້ອງໄປເປີດຢູ່ນີ້ເນາະ ເປັນໜ້ານີ້ ກັບໄປໜ້າເມື່ອກີ້ນີ້ເນາະ ນີ້ ກົດຄອນຕິນິວເນາະ ຢ່າໄປກົດອອກເນາະ ດຽວໜ້ານີ້ຫາຍຫຍຸ້ງ. ກົດຄອນເຟີມຢູ່ນີ້ຕໍ່ເນາະ ຄອນຕິນິວຕໍ່ເລີຍ ແລ້ວກໍມັນຈະພາເຮົາມາໜ້ານີ້ບາດນີ້ ຄອນເຟີມເລີຍ. ໂອເຄ ຖືວ່າສຳເລັດແລ້ວເນາະ. ກ່ອນເຮົາຈະຄອນເຟີມ ຖ້າບໍ່ແນ່ໃຈ ເຮົາບໍ່ໄປກົດຄືໂຕຫວ່າງກີ້ກໍໄດ້ເນາະ ໂຕວ່າເຊັກທີ່ຢູ່ອັນນີ້ນີ້ເນາະ ນີ້ ຈົນມັນຈະເປັນການໄປເພີ່ມຕົວເລກ ຫຼືວ່າໄປກົດຫຍັງເຮົາບໍ່ແນ່ໃຈ ເຮົາຖ້າມາກົດຢູ່ໜ້າ ມາກວດເບິ່ງຢູ່ໜ້າໂຕນີ້ກໍໄດ້ ວ່າມັນຕົງແລ້ວບໍ່ ເຮົາຈັ່ງກົດຄອນເຟີມຄືເມື່ອກີ້ນີ້ເນາະ ແບບນີ້ຈະດີກວ່າ. ຳລັບການຖອນໄປ Binance ກະຈະປະມານນີ້ເນາະ. ດຽວໄປເບິ່ງເງິນເຮົາວ່າມັນອອກແລ້ວບໍ່ເນາະ. ໄປທີ່ໜ້າຫຼັກເດີ. ໄປຮຽບຮ້ອຍແລ້ວເນາະ. ໂອ້ ຍັງລໍຢູ່. ປົກກະຕິໃຊ້ເວລາບໍ່ດົນເນາະ ເຮົາຈະມາເບິ່ງວ່າປະມານຈັກນາທີ. ນີ້ ເບິ່ງສະເຕຕັສຢູ່ນີ້ ນີ້ບອກວ່າກຳລັງດຳເນີນການເນາະ. ດຽວຣີເຟຣຊເບິ່ງ. ໂອເຄ ດຽວໃຊ້ເວລາດົນ ດຽວເຮົາລອງມາອັບເດດກັນໃໝ່ເນາະ. ໂອເຄ ຫຼັງຈາກຜ່ານໄປປະມານບໍ່ຮອດ 5 ນາທີເນາະ ປະມານ 2-3 ນາທີ ຂຶ້ນສະຖານະນີ້ວ່າສຳເລັດແລ້ວເນາະ. ດຽວເຮົາໄປເປີດ Binance ເຮົາ. ນີ້ເງິນເຮົາມີສາມ ໂອເຄ ເຂົ້າແລ້ວເນາະ. ສຳລັບ ສຳລັບການຖອນເງິນຈາກ Wallet ມາ Binance ກະຈະປະມານນີ້ເນາະ. ຢ່າລືມເນາະ ຜ່ານມາເຮົາໃຊ້ TRC20 ເຊິ່ງຄ່າທຳນຽມມັນ ດຽວນີ້ມັນບໍ່ແມ່ນ 1 ຫຼຽນແລ້ວ ມັນແພງເກືອບ 4 ຫຼຽນປາຍ ເກືອບ 5 ຫຼຽນຕໍ່ມາ. ແຕ່ວ່າປັດຈຸບັນນີ້ຈື່ໄວ້ແຕ່ວ່າເຮົາຕ້ອງໃຊ້ເຄືອຂ່າຍອັນນັ້ນ BSC ເນາະ BSC20 ເນາະ. ນີ້ໃຊ້ເຄືອຂ່າຍຕົວນີ້ນີ້ ບໍ່ແມ່ນ ມັນຈະມີໃຫ້ເລືອກດອກນີ້ ເຮົາສັງເກດເບິ່ງນີ້ BEP20 ນີ້ ມັນຈະໃຫ້ເລືອກຕົວນີ້ເນາະ. ເຮົາຈະບໍ່ເລືອກ TRC ເນາະ ຫຼືວ່າຕົວຫຍໍ້ມັນ ບາງທີມັນມັກຂຽນອັນນີ້ ນີ້ ຊື່ນີ້ເນາະ BSC ຫຼືວ່າ BEP20 ແມ່ນເລືອກຕົວນີ້ເນາະ. ສຳລັບການຖອນກະຈະປະມານນີ້ເນາະ.